ອນນີ້ມາຮອດຮ້ານຄ້າເດ້ພີ່ນ້ອງ ຮ້ານຄ້າຂາຍເຝີເນາະ. ເຮົາມາຊື້ຂອງກິນ ມາໃຫ້ອີ່ແມ່ດ້ວຍ ຂອງກິນສຸກ. ມາແວະຊື້ນ້ຳກັບນະ ແລ້ວກໍຊິຊື້ນ້ຳຊ່ອຍແມ່ຄ້າ ແມ່ຄ້ານັ້ນ ແຕ່ຄ້າເຮົາຮຽນຢູ່ ມ.ປາຍພຸ້ນເດ້ພີ່ນ້ອງ. ນີ້ແມ່ຄ້າປະຈຳຕອນນະ ລາວໜ້າຈະບໍ່ຈື່ດອກ ເພາະວ່ານັກຮຽນຫຼາຍເນາະຕອນນະ. ລາວຂາຍນ້ຳຕາມທາງພີ່ນ້ອງ ແບບໃສ່ດອກຈັ່ງຊີ້ເນາະ. ແມ່ນບໍ່? ກໍຍັງຂາຍຢູ່ບໍ່ຢູ່ໂຮງຮຽນ? ບໍ່ ບໍ່ໄດ້ຂາຍ ເຊົາແລ້ວ. ໂອ້ຍ ແຕ່ກີ້ເຂົ້າປຽກກໍກິນຄູ່ເຊົ້າຄູ່ເພນ. ເຂົ້າປຽກກໍຖືກເດ້ ຖ້ວຍ 10 ພັນ. ກີ້ເນາະ. ເອົາປາຄ່ານ້ຳເອື້ອຍ. ເກົ່າ ເກົ່າ ເໝືອນເດີມ ເໝືອນເດີມ ເຫັນກັນເດີ ທັກທາຍແດ່ ໃຜກໍໄດ້. ຊິໄປຊື້ເສສວນຢູ່ບ້ານຄຳໝາກມາພີ່ນ້ອງ ແຕ່ວ່າມາແວ່ຊື້ຂອງກິນສຸກມາໃຫ້ອີ່ແມ່ກັບອີ່ພໍ່ກ່ອນເນາະ. ຊື້ມາພີອະ. ປາມາພີບໍ່ນີ້? ແມ່ນ ວ່າຊິມາຊື້ຂອງກິນ ຊື້ນ້ຳເຕົ້າຫູ້ຊ່ອຍ. ຈ້າ ຂອບໃຈ ຂອບໃຈ. ປ້າດ ເປັນຕາແຊບເນາະພີ່ນ້ອງ ແຊບໆເດ້ພີ່ນ້ອງ. ແຕ່ຄາວແຕ່ກີ້ລາວຂາຍຢູ່ໜ້າໂຮງຮຽນ. ໂອ້ ແຕ່ກີ້ເນາະ ເງິນແຕ່ກີ້ຈອກ ຈອກເທົ່າໃດ? ຈອກ 5,000 ບໍ່? ເອີ. ໄປເດີ ບາຍບາຍ ບາຍບາຍ. ຂອບໃຈ. ມາຫາດໄດ້ອີກເດີ. ຊິໄປຊື້ ໂອ້ ເອ ຫາດງາມເວີຍມື້ນີ້ ມີອັນນັ້ນຫ້ອຍ. ໂອ້ ຄົນມາຊື້ຂອງກິນຫຼາຍບໍ່ມື້ນີ້? ເຮັດຫຍັງນີ້? ຜັດກະເພົາໝູສັບພີ່ນ້ອງ. ແມ່ນ ອາຫານຕາມສັ່ງ ອາຫານຕາມສັ່ງເນາະ ມີເຝີພີ່ນ້ອງ ແລ້ວກະກ້ອຍເນື້ອ ຕຳສົ້ມ ເຂົ້າຜັດ. ກະເພົາໃສ່ໄຂ່ດາວບໍ່? ແມ່ນ ເປັນຕາແຊບເນາະ. ກໍບັກໃຫຍ່ມັນພີ່ນ້ອງເອີຍ. ຊື້ຂອງກິນກ່ອນພີ່ນ້ອງ ຈັ່ງຊິໄປຊື້ເສສວນເນາະ ເພາະວ່າຢ້ານລາວປິດຮ້ານຄ່ຳ ເພາະວ່າຢູ່ຮ້ານນັ້ນເຂົາຊື້ອັນນັ້ນ ໄປຊື້ຢູ່ໜອງດູ ໄປຊື້ພວກຜັກພວກຫຍັງນີ້ ໄປໂລດ. ຕອນນີ້ກໍມາຮອດຮ້ານແລ້ວພີ່ນ້ອງ. ເລືອກຕີນໄກ່ໄດ້ແລ້ວ ເດັດ ໄປແລ້ວ. ກຳລັງເລືອກເນາະພີ່ນ້ອງ ອັນນັ້ນ ຫາຊື້ອັນນັ້ນຫຍັງວະ ພວກຊີ້ນ ອ່ານເບິ່ງຕິ ມັນມີຊື້ຢູ່ ນີ້ຄືບໍ່ເລືອກໝູສາມຊັ້ນຫັ້ນເອື້ອຍຕິ. ຊີ້ນສັນຄໍໝູ ເອົາສຸກບໍ່ເອື້ອຍ? ເອົາຕົວນີ້ ເອີ ເອົາອັນໜຶ່ງພໍ ເອົາຊີ້ນສາມຊັ້ນເອົາ ເພາະວ່າມັນແຊບກວ່າ. ມັນມັນ ອັນນີ້ເອົາດຽວເດີ. ເອົາ ບໍ່ແຫຼະ ມາເບິ່ງຜັກພີ່ນ້ອງ. ເອີ ພໍລະ ເຫັນແລ້ວກໍຜັກເນາະ. ຈັ່ງບໍ່ເຫັນເນາະ. ອີ່ຫຼ້າບໍ່ມີ ຮ້ານຕົງກັນຂ້າມ. ກຳລັງເລືອກຜັກເດີພີ່ນ້ອງ. ເອື້ອຍເພິ່ນບໍ່ຢູ່. ພໍ 1,670 ບໍ່? 1,100 ເທົ່າໃດ? 670 ພັນ. ເອົາສິ ເອົາ 170 ນັ້ນແຫຼະ ແບ່ງກັນໄປເລີຍບໍ່? ຜັກບົກບໍ່ມີນະ ບໍ່ຢາກງາມເລີຍ. ຖາມວ່າເພິ່ນມາຮອດແສນເສຍບໍ່? ເອີ ເອີ ອັນໜຶ່ງກໍໄດ້. ຂອງຍາວໄຊເທົ່າໃດ? ເອົາບໍ່ທຸກຊີ້ນ ເອົາ ຂາດທຸກຊີ້ນບໍ່ໄດ້ ເພາະວ່າເບຍປອງຍາວ. ຕົວນີ້ເນາະ ຍັງບໍ່ໄດ້ປອກ. ຕົວນີ້ 60 ຕົວນີ້ເທົ່າໃດ 30 ປາຍ. ຫັ້ນແຫຼະ. ຕອນນີ້ກຳລັງໄລ່ເງິນພີ່ນ້ອງ ທັງໝົດຈະເທົ່າໃດ? ໂລເທົ່າໃດ? ໂລ 20 ໂລ 20 ຕ້ອງ 74 ເລີຍ 14 ພັນ. 287,000 287,000 ກໍປະມານ ຄ່າເສຍຫາຍພີ່ນ້ອງ 300 ກວ່າ 400 ກວ່າພຸ້ນເນາະ. ຫຼາຍແລ້ວ ແຕ່ລະມື້ຊຸມແຊວກັນກິນແຕ່ເສສວນ ຈະຊິກິນຫຍັງ? ໄປເບິ່ງ ພີ່ນ້ອງ ເຮົາມາແວ່ຊື້ຜັກບົ້ງຢູ່ນີ້ອີກເນາະ ເພາະວ່າມັນບໍ່ມີຢູ່ຫັ້ນນະ ກໍເລີຍມາແວ່ນີ້. ເອີ ຢູ່ນີ້ກໍມີ. ເອີ ເພິ່ນມາເປີດຮ້ານຂອງກິນສົດເນາະພີ່ນ້ອງ ແບບນະ ເຮົາບໍ່ຮູ້ໄດ໋ນີ້ ມີເຄື່ອງທະເລນຳພ້ອມ. ເອີ ມາເທົ່າໃດ? ເອົາເບິດຫັ້ນແຫຼະ ຮ້ານໝູ່ເຮົາເອງພີ່ນ້ອງ. ແຕ່ວ່າເພິ່ນເອົາເມຍແລ້ວຊ່ວງນີ້. ຮະ ພໍແລ້ວ ເອົາຫັ້ນແຫຼະ ເອົາແຕ່ຫັ້ນກໍພໍແລ້ວ. ມື້ນີ້ເປັນມື້ເງິນອອກພີ່ນ້ອງ ບ່າວສຸກກໍຊວນມາກິນເສສວນໂລດເນາະ ວ່າແຕ່ວ່າເງິນອອກ. ເອີ ຢູທູບບ້ານໆນີ້ແຫຼະ ຫາເຮັດຄ້າຂາຍແບບໂຕນີ້ແຫຼະ ຊິໄດ້ດີກວ່າ. ໂອ້ ບັກໂມກໍມີປະ. ເອີ ເອົາແຕ່ຊ່ຳນັ້ນແຫຼະ ບໍ່ຮອດເຮືອນຈັກເທື່ອ ແວ່ສຸດທາງ. ເອີ ດີເນາະ ມີຮ້ານຢູ່ນີ້ ເຮົາຈັ່ງຊິບໍ່ໄດ້ໄປໄກ ມື້ໜ້າມາແວ່ຢູ່ນີ້. ໄປພີ່ນ້ອງ ເຮົາຊິພາກັນເມືອກ່ອນ ພີ່ນ້ອງ. ຕອນນີ້ມາຮອດເຮືອນແລ້ວເດີ ໃສ່ນ້ອງປາເປັນຄົນເຮັດຖ້າເນາະພີ່ນ້ອງ. ເຮົາຊິໄປຖ່າຍຄລິບຢູ່ເຮືອນກ່ອນ ເພາະວ່າຄລິບເສສວນຊິໃຫ້ນ້ອງປາເດີເປັນຄົນຖ່າຍ ເພາະວ່າປ່ຽນກັນຖ່າຍເນາະ ແບ່ງປັນກັນຖ່າຍ ສ່ວນເປັນຊ່ວງຫາເງິນພີ່ນ້ອງ. ດຽວຂ້ອຍຊິໄປຖ່າຍຄລິບກິນເຂົ້າຢູ່ເຮືອນເອົາພີ່ນ້ອງ. ມາເບິ່ງວ່າແມ່ບ່າວສຸກເຮັດຫຍັງກິນແລງ ເຮັດຫຍັງກິນແລງເນາະ? ພີ່ນ້ອງ ແກງໄຂ່. ໂອ້ ແກງໄຂ່ ແກງໄຂ່ໃສ່ຜັກກາດ ຜັກກາດ ໃສ່ຜັກບົວ. ເປັນຕາແຊບເນາະ ແກງໄຂ່. ແຊບຢູ່ໃດ໋ ຂົ້ວໄຂ່. ຂ້ອຍກໍເຄີຍແກງ ແຕ່ກີ້ມັນບໍ່ມີແນວກິນ ຂຶ້ນມາແຕ່ດຳນາ ຂ້ອຍເຫັນແຕ່ໄຂ່ ເຈີເຂົາກໍເຮັດ ອີ່ແມ່ວ່າແຊບເສີຍ. ເມນູແບບວ່າ ບ້ານໆເນາະ ແກງໃສ່ຜັກບົວຫຼາຍໆ ປະຢັດ. ປະມານວ່າໄຂ່ໜ່ວຍໜຶ່ງເຮົາຊິເຮັດໃຫ້ມັນໄດ້ຫຼາຍໆຫັ້ນນະ. ສົດນ້ຳກົດໆ. ສົດນ້ຳ ເອີ ສົດນ້ຳແລ້ວກໍຄ່ອຍຈ້ຳ ແຕ່ກີ້. ເອີ ແຊບຄືຫຍັງນີ້ ຂ້ອຍມັກເລີຍ. ຂົ້ວໄຂ່ ມັກເຜັດຍ້ອນວ່າມັນ ມັນກໍແຊບ ປະຢັດເນາະ ເຮົາອຶດກິນເດ້. ກິນງ່າຍ. ໄປ ໃຫ້ນ້ອງປາເຮັດຖ້າເດີ ດຽວຂ້ອຍຊິເມືອກ່ອນ. ເອີ ໂອ້ຍ ພີ່ນ້ອງກິນເຂົ້າຕິໂຈ. ສະບາຍດີນະຕິ. ສະບາຍດີພີ່ນ້ອງເດີ ກິນເຂົ້າແລງ. ເຂົ້າເດີພີ່ນ້ອງເດີ. ໄດ້ກິນເຂົ້າເດີ ສະບາຍດີພີ່ນ້ອງ. ມາເດີພີ່ນ້ອງ ຫຼັງຈາກສາວຕີບມາຕັ້ງແຕ່ຊື້ຂອງກິນຢູ່ນອກເນາະ ໄປຊື້ເສສວນ ແລ້ວກໍແວ່ຊື້ຂອງກິນສຸກມາໃຫ້ອີ່ແມ່ເລີຍ ເພາະວ່າຂ້າໄປເຮັດເສສວນນຳເຂົາແຫຼະ ຈະມາເຮັດກິນມັນກໍຊິຊ້ານະ ກໍເລີຍຊື້ຂອງກິນສຸກມາ. ເສສວນໄປເຮັດຢູ່ໃສ ເສສວນ? ກິນຢູ່ເຮືອນບ່າວສຸກ. ຮ້ານຍາຍໄວບໍ່? ເອີ ໄປຊື້ຮ້ານຍາຍໄວ. ກິນກ້ອຍຊີ້ນ ທຳອິດສາວຕີບສັ່ງມາມ່າເພຍ ເຂົາເອົາໄລ່ກ້ອຍໃຫ້. ວ່າເທົ່າໃດ? 70 ຊຸດໜຶ່ງ. ຫຼາຍຢູ່ເນາະ. ຄືບໍ່ຖືກ. ເທົ່ານັ້ນແຫຼະ ຢ້ານຕອນເບິດຕັກເອົາອີກ. ໄປຕູ້ ເອີ ໄປຕູ້ມາເສຍແລ້ວ. ເຂົ້າແລ້ວສູ ແນ່ໆນະ. ໂອ້ຍ ສຳລັບອັນຢອດລົງໄປຊິ. ຢືນມາບໍ່? ຂອງຕູ້ໂຕະບໍ່ເປັນລະບົບລະບຽບ. ມາເດີພີ່ນ້ອງ ສາວຕີບຊິກິນນ້ຳຢູ່ໜ້ອຍໜຶ່ງ ເພາະວ່າຢ້ານກິນນຳເຂົາບໍ່ໄດ້. ກິນມາຈັກຊຸດບໍ່? ຢາກກິນຢູ່. ພໍກັນກິນບໍ່? ນ້ຳກໍເປັນຊຸດ ຈຸຜັກຈຸຫຍັງຕ່າງຫາກ. ມາເຮັດເອົາ. ໂອ້ຍ. ສຸກມາ ເອົາອີກໄໝເຊົ້ານີ້ ໂອ້ຍ ນ້ຳນີ້ລົງຄໍກ່ອນ ບໍ່ໄດ້ກືນ ແຊບຈ້າ. ຂ້ອຍສຸກໄປເລີຍ ມັນຊິເປັນໄຂ່ອະເນາະ ແສບຄໍ. ແຊບບໍ່? ແຊບ. ແຊບຕົ້ມ. ອັນນີ້ອອກຂົມບໍ່ແຊບປານໃດເນາະ ຈັ່ງໃດ ກ້ອຍເນື້ອຂົມ ກ້ອຍຂົມ. ເອົາຜັກຊູກິນກັບເຂົ້າ. ອ້າວ ເຕັກມັກຜັກຊູກັບເຂົ້າ. ເຂົ້າປຸ້ນບໍ່ມີເນາະ. ໜ້າຈະເບິດໜ້າຊັ້ນ. ເຂົາຂາຍດີພີ່ນ້ອງ ເພາະວ່າມັນມີຮ້ານດຽວຫັ້ນເນາະ ເຂົາກິນກວ່າໝູ່ເຂົາຂາຍ. ຂ້ອຍກໍຊິມັກໄປກິນຮ້ານລາວ ຂາຍແບບວ່າອາຫານຕາມສັ່ງ ມີເບິດທຸກຢ່າງ. ເຂົ້າຜັດ ເຂົ້າລາດໜ້າ ຂາຍເຝີ ຂາຍ ຫຼາຍຢ່າງເນາະ. ກີ້ລາວຂາຍແຕ່ເຝີ ນີ້ຄົນຊື້ກິນຫຼາຍກວ່າຄົນເຮັດກິນນະ ໃຜກໍມັກງ່າຍ. ມັນເຮັດຫຼາຍຢ່າງເນາະ. ມື້ນີ້ເງິນເດືອນອອກພີ່ນ້ອງ ລ້ຽງກ້ອຍເນື້ອອີ່ແມ່ຊະ. ຊິເອົາເງິນເດືອນມາໃຫ້ມື້ນີ້ ເງິນແທນໜີ້ພີ່ນ້ອງ. ເບິ່ງ ຊິເອົາໃຫ້ກ່ອນ ແຕັມ ແຕັມ ແຕັມ. ກະເປົາ ກະເປົາອອກ ໂຕແນມເຫັນນະ. ນີ້ ເງິນເດືອນສາວສີ່ພີ່ນ້ອງ ໄດ້ບໍ່ຫຼາຍດອກເນາະ ລາຍໄດ້ຂອງເຮົາມັນກະສ່ຳນີ້ພີ່ນ້ອງເອີຍ ຊ່ອງບໍ່ໃຫຍ່ເນາະ. ແຖມ ແຖມ ແຖມ. ເດືອນແລກພີ່ນ້ອງ ສາວສີ່ຊິຈ່າຍຄ່າໂທລະສັບເນາະ ເພາະວ່າຊື້ໂທລະສັບນັ້ນ ຢືມອີ່ແມ່ຊື້ ບໍ່ແມ່ນເງິນຕົວເອງພີ່ນ້ອງ ຢືມລາວຊື້ແລ້ວກໍຊິຫາໃຊ້ເອົາເນາະ. ນີ້ ແຕ່ວ່າບໍ່ໄດ້ໃຫ້ເບິດເດີ ເພາະວ່າສາວສີ່ບໍ່ມີເງິນໃຊ້. ເມື່ອຄືນທ່ຽງຄືນຍັງບໍ່ໄດ້ ຊິໃຫ້ກ່ອນ 8000 ເດີ ເພາະວ່າເງິນອີກ 10000 ນີ້ ເພາະວ່າຊ່ວງມັນມີງານຫຼາຍເດ້. ງານດອງ ຊິບໍ່ໄດ້ເນາະ ສີ່ ຫ້າ ຫົກ ເຈັດ ແປດ ເອົາສ່ຳນີ້ກ່ອນ. ໃຊ້ໜີ້ ໃຜຊິໃຊ້ເບິດບາດດຽວ ກໍຕ້ອງໃຊ້ທີລະໜ້ອຍ. ມັນບໍ່ມີເນາະ. ເອົາ ຄັນໃຫ້ເບິດ ຂ້ອຍກໍບໍ່ມີໃຊ້ ແຕ່ວ່າ ເພາະວ່າເຮົາເຮັດຄລິບພີ່ນ້ອງ ມັນຕ້ອງໄປຫັ້ນໄປນີ້ ຕ້ອງໃຊ້ເງິນ. ຖ້າຢູ່ເຮືອນຊື່ບໍ່ເຮັດຫຍັງຫັ້ນກໍບໍ່ຈຳເປັນປານໃດເນາະ. ບໍ່ມີເງິນກໍບໍ່ຮູ້ວ່າຊິໄປໃສໄດ້ນະ ເພາະວ່າເດືອນນີ້ກໍມີແຕ່ດອງອີກ. ວັນສຸກເນາະ ເຮົາຊິໄປດອງຢູ່ປາກເຊ. ເຫຼືອ 2000 ພີ່ນ້ອງເອີຍ ແຕ່ອີ່ຕົນຂ້ອຍ. ເອົາສ່ຳນັ້ນກ່ອນເດີ. ຄ່າລ້າງຖ້ວຍຈັກສິບ ພໍຊື້ ໜ້າຈະປະມານອີກ 3 ເດືອນ ໜ້າຈະຈົບໜີ້. ໃຫ້ເງິນໜີ້ກ່ອນ ບັດເງິນໃຊ້ດຽວຈັ່ງເອົາ ແຕກເງິນກ່ອນຊິໃຫ້ຢູ່. ໂຕເດກໍໄດ້ບໍ່? ເດັກນ້ອຍຊຸມນີ້ບໍ່ເອົາດອກ ສາວຕີບໃຫ້ເຕີມບັດໄປເລີຍນີ້ກໍດີ. ເບິດບັດ ບັດເຂົາເບິດແລ້ວ ວ່າໃດກໍດີ ໃຫ້ຢູ່. ໃຫ້ນີ້ ບໍ່ເອົາແລ້ວ. ເຈົ້ານັດບໍ່ເອົາຫຼາຍດອກ. 3000 ມື້ໜຶ່ງ. ລາຍໄດ້ສາວຕີບບໍ່ຫຼາຍພີ່ນ້ອງເອີຍ ໄດ້ແຕ່ພໍໄດ້ໃຊ້ໄດ້ກິນເນາະ ນຳຄອບຄົວ ເວລາຊື້ຂອງກິນ ຂອງຢາກ ຂໍໄປໂຮງຮຽນ 3000. ຄັນຊິໃຫ້ຫຼາຍກະເພິ່ນແຫຼະ ມັນໄດ້ຫຼາຍຈັ່ງເອົາອີກ. ເປັນຄລິບທີ່ມາໃຫ້ເງິນອີ່ແມ່ພີ່ນ້ອງ ໃຫ້ເງິນເດືອນອີ່ແມ່. ດີໃຈຢູ່ບໍ່ໄດ້ສ່ຳນັ້ນ? ເດືອນ ໄດ້ເງິນໃຊ້ໜີ້ເນາະ. ໄດ້ເງິນໃຊ້ໜີ້. ເງິນໃຊ້ໜີ້. ເຮັດຈັ່ງໃດກໍ ຊ່ອງເຮົາມັນບໍ່ໃຫຍ່ເດ້ ກໍເອົາສ່ຳນັ້ນໄປກ່ອນ ຄ່ອຍຫາ ຂ້ອຍກໍວ່າຖ່າຍຄລິບຄູ່ມື້ຢູ່ໃດ ແຕ່ວ່າ FC ຊ່ວງນີ້ວິວຕົກແຮງພີ່ນ້ອງເອີຍ ບໍ່ມີຄົນມາເບິ່ງ ຍອດວິວ 1000 1000 ຊິໄດ້ເງິນຈຸກໂທລະສັບອີ່ແມ່ຢູ່ບໍ່ ຄິດໃນໃຈ. ຫຼາຍພີ່ນ້ອງ. ຕົກລົງຊື້ໂທລະສັບກໍຍ້ອນວ່າໂທລະສັບເຄື່ອງນັ້ນມັນເພພີ່ນ້ອງ ມັນຊິຕາຍຫັ້ນແຫຼະ. ເອົາມາໃຫ້ອີ່ພໍ່ໃຊ້ກ່ອນ ວ່າໃຫ້ໄປແປງໃຫ້ລາວສ້າງ ແບັດມັນບໍ່ຢູ່ ແລ້ວກະຄວາມຈຳມັນກະເຕັມເນາະ. ເຮົາໃຊ້ຖ່າຍຄລິບຫຼາຍມັນກະ ລົບຖິ້ມ ຄວາມຈຳມັນເຕັມພີ່ນ້ອງ. ຄັນເອົາມາໃຊ້ແບບໂທຫຍັງຊື່ທຳມະດານີ້ກະໃຊ້ໄດ້ເນາະ ແຕ່ວ່າໄປປ່ຽນແບັດກ່ອນ ແບັດມັນເບິດແຮງພີ່ນ້ອງ. ກໍເລີຍຢືມ ຂ້ອຍຮູ້ແລ້ວເປັນຫຍັງໂທລະສັບຂອງຄວາມຈຳມັນເຕັມໄປຊື້ເນາະ ເຕັມຢູ່. ກະດີຂຶ້ນຢູ່ພີ່ນ້ອງ. ຖ່າຍອີ່ຫຍັງກະຖ່າຍໄປເດີເອີຍ. ໄດ້ໂທລະສັບເຄື່ອງໃໝ່ມາຖ່າຍມັນກະແຈ້ງກວ່າເກົ່າແຫຼະ ຄວາມຈຳມັນກະບໍ່ເຕັມພີ່ນ້ອງ ອັດຄລິບກະໄວ ນັ້ນເຕັມ. ກະດີຂຶ້ນຢູ່ພີ່ນ້ອງ ແຕ່ວ່າເຮົາກະຄ່ອຍຫາໄປນີ້ແຫຼະເນາະ ຖ້າມັນຊິໄດ້ແທນອີ່ແມ່ເບິດ. ຍັງອີກເທົ່າໃດແມ່? 20,000 ປາຍ 22,000 ເພາະວ່າຊິໃຫ້ຈະເບິດໝື່ນຢູ່ ແຕ່ວ່າມັນຫັກຄ່າພາສີເຫຼືອສ່ຳນີ້ ເຫຼືອ 10,000 ກໍເລີຍເອົາສ່ຳນີ້ກ່ອນຊະ. ຍັງອີກປະມານພຸ້ນແດ່ ພໍດີແຫຼະ ເຂົ້າມາອາດຊິບໍ່ໄດ້ເບິດບໍ່. ໄປພີ່ນ້ອງ ກິນເຂົ້າແລງກ່ອນ ຈັກໜ້ອຍເຮົາຊິໄປຫາທີມງານຢູ່ພຸ້ນ. ເບິດໂຕເລີຍກະເປົາເປ້ ໂອ້ຍ ແມ່ເອີຍ ແມ່ ຊື້ຂອງກິນຂອງຢາກຫັ້ນເດ້ ມາໃຫ້ກິນແຕ່ລະມື້. ເຖິງຊິບໍ່ໄດ້ໃຫ້ເງິນກໍດີເນາະພີ່ນ້ອງ. ກິນເຂົ້າກ່ອນເດີພີ່ນ້ອງເອີຍ ພໍ້ກັນຄລິບໜ້າຊະ ບາຍບາຍ.